ບາຍ ສະບາຍດີ ພວກເຮົາແມ່ນກຸ່ມ A ຂ້າພະເຈົ້າຊື່ວ່າ ທ້າວ ວັນທອນ ໄມສົງຄາມ. ໂດຍ ຂ້າພະເຈົ້າຊື່ທ້າວໜູ. ຂ້າພະເຈົ້າຊື່ທ້າວ ວົງເດືອນ ຈັນດາລາ. ຂ້າພະເຈົ້າຊື່ວ່າ ທ້າວ ໂຊກໄຊ ຫຼວງສົມພັນ. ພວກເຮົາໄດ້ເຮັດວິດີໂອໜຶ່ງວິດີໂອ ເຊິ່ງວິດີໂອດັ່ງກ່າວອາດຈະມີຄຳທີ່ບໍ່ສຸພາບ ດັ່ງນັ້ນຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ໂດຍ ເຊິ່ງໃນເນື້ອໃນຂອງວິດີໂອຫັ້ນ ມັນຈະເປັນຈັ່ງໃດ ຂໍເຮົາທຸກຄົນໄປຮັບຊົມກັນເລີຍ. ສະບາຍດີສ່ຽວ. ສະບາຍດີຄືກັນສ່ຽວ. ສ່ຽວ ແມ່ນໂຕກຳລັງເຮັດຫຍັງຢູ່ນີ້ຫວາ? ກຳລັງເຮັດວຽກບ້ານ. ວຽກບ້ານອີ່ຫຍັງອີກນີ້? ພາສາອັງກິດ ຕອນມື້ນັ້ນນະ ອາຈານເອົາໃຫ້ນະ General ນີ້ນະ. ອໍ ວິຊາ General. ເຮີ້ຍສ່ຽວ ມື້ນີ້ເຮົາມີນັດໄປແຄມຂອງສີ່ຄົນໃດ໋ ແຕ່ເປັນຫຍັງສອງຄົນຫັ້ນຄືຍັງບໍ່ມາຫວາ? ຊ້າແລ້ວໃດ໋ຕອນນີ້ນະ. ເອີ ແມ່ນໄດ໋ສ່ຽວ. ຫັ້ນເດ້ ໜູກຳລັງຍ່າງມານະ ຫັ້ນນະ. ສະບາຍດີສ່ຽວ. ຂໍໂທດຫຼາຍເດີ. ໜູ ມຶງຍ່າງມາຫັ້ນນະ ເຫັນໂຊກໄຊບໍ່? ບໍ່ສ່ຽວ ກູບໍ່ເຫັນໂຊກໄຊໃດ໋ ກູຍ່າງມາຄົນດຽວ. ວົງເດືອນ ໂຕລອງໂທຫາໂຊກໄຊເບິ່ງດູ ບາງທີຕິດຕໍ່ໄດ້ຫັ້ນນະ. ກູຊິໂທຫາມັນໄດ້ຈັ່ງໃດ ເງິນເນັດກູໝົດ. ສ່ຽວ ດຽວກູຊິລອງໂທຫາມັນດູ. ເອົາ ຫ່າເອີຍ ກູລືມນັດນີ້ເລີຍເນາະ ກູຕ້ອງໄປແລ້ວດຽວນີ້ ປ່ຽນເຄື່ອງກ່ອນ. ຖ່າຍທາງນີ້ໄປດູ ຖ່າຍມຸມນີ້ໄປ. ຊິທັນຢູ່ບໍ່? ຫ່າ ລືມເນາະ. ເອົາ ຫ່າເອີຍ ລືມໂທລະສັບອີກແລ້ວ. ຫ່າເອີຍ ຂີ້ງົວໃຜວະ? ໂອ້ ຫັ້ນເດ້ ໂຊກໄຊມາຮອດນັ້ນແລ້ວ. ເຮີ້ຍ ມຶງໄປເຮັດຫຍັງມາຫວາ ຄືມາຊ້າແທ້? ໄປທະນາຄານມາ ບໍ່ມີຫຍັງດອກສ່ຽວເອີຍ. ສູເອີຍ ສູວ່າຊິໄປແຄມຂອງຫັ້ນນະ ກູຄືວ່າບໍ່ມີເງິນຈັກກີບນະ. ໂອ້ ວົງເດືອນ ເຮົາຂໍຢືມເງິນແດ່ດູ ຈັກ 50 ພັນ ໂຕພໍຊິມີຢູ່ບໍ່? ຮະ ມຶງຊິຢືມເທົ່າໃດຫວາ? ບໍ່ຫຼາຍດອກ 50 ພັນກີບສ່ຽວ. ເອີ ສ່ຽວ ມື້ນີ້ເອົາມາແຕ່ 30 ພັນ ໂຕຈະເອົາບໍ່? ເອົາ. ເອົ້າ. ໂອ້ ຂອບໃຈຫຼາຍໆສ່ຽວ ແຕ່ໂຕຍັງຕິດເຮົາ 20 ພັນກີບເລີຍ. ຮະ ກູເປັນຜູ້ເອົາເງິນໃຫ້ມຶງຢືມ ກູຕິດໜີ້ມຶງຈັ່ງໃດຫວາ? ເອົ້າ ກູຢືມມຶງ 50 ພັນແມ່ນບໍ່? ແລ້ວມຶງໃຫ້ກູ 30 ພັນດຽວນີ້ ມຶງກໍຕິດກູ 20 ພັນຕົວະ. ເອີ ແມ່ນແທ້ໃດ໋ສ່ຽວ ມຶງຍັງຕິດໂຊກໄຊ 20 ພັນກີບໃດ໋ນີ້. ເອີ ແມ່ນແລ້ວນະ ມຶງຍັງຕິດໜີ້ໂຊກໄຊ 20 ພັນກີບ ຈື່ເອົາໄວ້. ໄປໆໆ ເຮົານະ ໂອ້ ຊ້າແລ້ວ ຊິໄປແຄມຂອງບໍ່ທັນແລ້ວ ໄປ. ຈຸຫ້ານີ້ຄືວ່າບ້າມັນທັງສາມເລີຍ. ກູເປັນຜູ້ເອົາເງິນໃຫ້ຢືມແທ້ກໍຍັງວ່າກູຕິດໜີ້ອີກ. ໂອ້ ປິດບັນຊີ ໝູ່ເປັນອັນນີ້ ບໍ່ເປັນໝູ່ນຳລະ. ໂອ້ຍ ສ່ຽວ ຕອນນີ້ມັນກໍໃກ້ຊິຄ່ຳແລ້ວໃດ໋ ຄັນວ່າເຮົາຊິໄປແຄມຂອງນີ້ ມັນໜ້າຈະບໍ່ທັນແລ້ວບໍ? ໂອ້ ຄັນຊັ້ນເຮົາກໍໄປນັ່ງຫັ້ນກໍໄດ້. ໄອ້ສຸ ຊິຮອດບຸນປີໃໝ່ແລ້ວ ເຈົ້າຊິໄປຫຼິ້ນຢູ່ໃສ? ຄິດວ່າກູໜ້າຈະໄປກິນເບຍຢູ່ວອດຄັບ ໄປນັ່ງຫຼິ້ນຢູ່ນັ້ນລະ. ຄັນມຶງຊິໄປວອດຄັບຫັ້ນນະ ມຶງໄປນຳກູດີກວ່າ ໄປຢູ່ຕົ້ນຄູນຫັ້ນນະ ມັນກະຈະດີກວ່າ ເພາະວ່າເບຍອີ່ຫຍັງມັນກະຖືກແດ່ຢູ່ເຂດນັ້ນ. ໂອ້ຍ ສູນີ້ມີແຕ່ຊວນກັນໄປກິນເຫຼົ້າກິນເບຍ ໄປສວດມົນຂ້າມປີນຳກູແມ້. ປີກາຍນີ້ ກູໄປສວດມົນຂ້າມປີຢູ່ທາດຫຼວງນຳໝູ່ຂ້ອຍສີ່ຄົນ ໄດ້ບຸນ ອີ່ມອົກອີ່ມໃຈ ອີກຢ່າງໜຶ່ງກໍບໍ່ໄດ້ເສຍເງິນເສຍຄຳຈັກກີບ. ເອີ ສ່ຽວ ອັນທີ່ມຶງເວົ້າຫັ້ນກໍດີເດ້ ກູເຫັນດີນຳ ຊິໄປນຳມຶງເດີ. ອັນມື້ໃດໄປແລ້ວໂທຫາ. ເຮີ້ຍ ພວກສູ ໄປໃສກໍແລ້ວແຕ່ເນາະ ບາງທີເຮົາກໍບໍ່ໄດ້ໄປນຳກັນ ແຕ່ໄປໃສກໍຂໍໃຫ້ມີສະຕິ ລະມັດລະວັງ ຂີ່ລົດຈັກຫັ້ນກະຢ່າໃຫ້ລົດວີໂກ້ແຊງຫຼາຍເດ້. ໂອ້ຍ ຄຳອວຍພອນຂອງມຶງຫວານີ້. ເອີ ແມ່ນລະ. ເຮີ້ຍ ສູເຈົ້າ ຢ່າສູ່ຈົ່ມຄືຜູ້ເຖົ້າຜູ້ແກ່ຫຼາຍ ທ່ຽວໄປ ຕອນນີ້ກໍມັນໃກ້ຊິຄ່ຳແລ້ວໃດ໋ ໄປ ໄປ ກັບບ້ານໄປ ກັບບ້ານ ກັບ ກັບ ກັບ. ໂອ້ ຈັ່ງໃດວັນນີ້. ແລະ ທີ່ທ່ານໄດ້ຮັບຊົມໄປນັ້ນກໍຄືວິດີໂອທີ່ພວກເຮົາໄດ້ຖ່າຍທຳ. ແລ້ວອັນສຸດທ້າຍນີ້ ເຮົາຂໍອວຍພອນໃຫ້ບັນດາໝູ່ເພື່ອນທຸກຄົນ ແລ້ວກະອາຈານເນາະ ຈົ່ງມີແຕ່ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນປາກົດໃນມົງຄົນ ຢ່າທຸກຈົນເງິນໃຊ້ ແພດສະບາຍມີຊ້ອຍ ມີພອຍຫ້ອຍສັງ ຢາກໄດ້ຫຍັງຂໍໃຫ້ໄດ້ສົມດັ່ງຄວາມປາດຖະໜາ ຢ່າບໍ່ຂາດເຂີນ. ໂຊກດີປີໃໝ່.